ນິທານເລື່ອງກຳພ້າ ແລະ ທ້າວນ້ອຍ. ມີຄອບຄົວໜຶ່ງອາໄສຢູ່ໃນປ່າ, ລຸງມີ, ປ້າສີ, ກຳພ້າ ແລະ ທ້າວນ້ອຍ. ແຕ່ລະມື້ ສາມພໍ່ລູກພວກເຂົາຈະເດີນທາງເຂົ້າໃນປ່າເພື່ອເກັບສະໝຸນໄພມາຂາຍໃຫ້ຊາວບ້ານ. ມື້ນີ້ລູກສອງຄົນຢູ່ນີ້ຖ້າພໍ່ເດີ້, ພໍ່ຈະໄປເກັບສະໝຸນໄພໃນປ່າເລິກ. ຫຼັງຈາກເວົ້າແລ້ວ, ລຸງມີກໍຫັນໜ້າເຂົ້າປ່າເລິກ. ໃນຂະນະທີ່ລຸງມີກຳລັງເກັບສະໝຸນໄພຢູ່, ກໍມີແມງງໍ້ໂຕໜຶ່ງອອກມາຈາກກ້ອນຫີນ. ໂດຍທີ່ບໍ່ລະວັງ, ລຸງມີໄດ້ຖືກແມງງໍ້ຫາງໄໝ້ຕອດໄປທີ່ຂາ, ເຮັດໃຫ້ລຸງມີສະຫຼົບລົງໄປບ່ອນນັ້ນເລີຍ. ຫຼັງຈາກນັ້ນ, ກຳພ້າ ແລະ ທ້າວນ້ອຍກໍໄດ້ພາລຸງມີມາບ້ານ. ປ້າສີໂສກເສົ້າເສຍໃຈຫຼາຍທີ່ຜົວຂອງຕົນຖືກພິດແມງງໍ້ຫາງໄໝ້. ປ້າສີກໍເລີຍຮ້ອງໄຫ້ໝົດຄືນ. ອັນນີ້ແມ່ນແຜນທີ່ ແລະ ມີດຂອງພໍ່ລູກ. ໄປຕາມແຜນທີ່ນີ້ເດີ້, ທາງໃນປ່າອັນຕະລາຍຫຼາຍ. ພວກລູກລະມັດລະວັງເດີ້. ເອົາ, ຂໍໃຫ້ລູກປອດໄພເດີ້. ທັງສອງໄດ້ຮັບເອົາມີດ ແລະ ແຜນທີ່ ພ້ອມກັບອອກເດີນທາງຈົນຄ່ຳມືດ. ກູໄດ້ຍິນພໍ່ເວົ້າວ່າແຖວນີ້ມີຜີຮ້າຍ, ມຶງລະວັງໂຕໄວ້ເດີ້. ເອີ, ແຕ່ຖ້າພວກເຮົາບໍ່ເຮັດຫຍັງມັນ, ມັນກໍບໍ່ເຮັດຫຍັງພວກເຮົາດອກ. ເຊົ້າຕໍ່ມາ, ພວກເຂົາກໍໄດ້ອອກເດີນທາງຕໍ່ຈົນຮອດປ່າແຫ່ງໜຶ່ງ. ຄືນນີ້ກໍເປັນຄືນທີສອງແລ້ວ, ປ່າແຖວນີ້ເຂົາລືກັນວ່າມີເສືອສະໝິງຢູ່. ໂອ້ຍ, ໃຫ້ມັນມາເຖາະ, ກູຊິຈັບມັນປີ້ງກິນໃຫ້ເບິ່ງນີ້. ພໍເວົ້າແລ້ວ, ພວກເຂົາກໍໄດ້ຍິນສຽງຄຸ້ນໆ ຂໍຄວາມຊ່ວຍເຫຼືອມາແຕ່ໄກ. ຊ່ວຍແດ່, ຊ່ວຍແດ່, ຊ່ວຍແດ່. ດ້ວຍສັນຊາດຕະຍານ, ກຳພ້າ ແລະ ທ້າວນ້ອຍກໍໄດ້ຍ່າງເຂົ້າໄປເບິ່ງ. ເຊົ້າມື້ທີສາມ, ພວກເຂົາກໍໄດ້ອອກເດີນທາງຕາມປົກກະຕິ. ເອະ, ມຶງເຫັນບໍ່? ອັນນີ້ຄືປະຕູຢູ່ໃນແຜນທີ່ທີ່ແມ່ໃຫ້ເລີຍ. ເດ, ເຮີ້ຍ, ຄືກັນເລີຍ. ເບິ່ງແມ, ກູວ່າແມ່ນແລ້ວ. ເຮີ້ຍ, ເຫັນພໍ່ຕູ້ນັ້ນບໍ່? ລອງໄປຖາມລາວເບິ່ງໄປ. ເຮີ້ຍ, ສູແມ່ນໃຜ? ເວົ້າແລ້ວ, ພວກເຂົາກໍຍ່າງເຂົ້າໄປຫາພໍ່ເຖົ້າຄົນນັ້ນ. ກຳພ້າ ແລະ ທ້າວນ້ອຍໄດ້ເລົ່າເລື່ອງທຸກຢ່າງໃຫ້ພໍ່ເຖົ້າຄົນນັ້ນຟັງ. ພໍພໍ່ເຖົ້າຟັງແລ້ວ, ພໍ່ເຖົ້າກໍໄດ້ເລົ່າຄືນວ່າ, ໃນມື້ຄືນເດືອນແດງ ຫຼື ເດືອນດັບ, ຕົ້ນໝາກມະຫັດຕະໄພຈະສຸກເຕັມທີ່ ແລະ ຈະມີແມງງອດຫາງໄໝ້ໂຕໜຶ່ງ ມັກມາເກັບກິນໝາກມັນ. ພໍພໍ່ເຖົ້າເວົ້າແລ້ວ, ຟ້າກໍມືດຄຶ້ມ ແລະ ປາກົດເປັນດວງຈັນສີແດງຂຶ້ນມາ. ໃນຂະນະທີ່ແມງງອດໂຕນັ້ນກຳລັງກິນໝາກມະຫັດຕະໄພຢູ່, ພໍດີກຳພ້າ ແລະ ທ້າວນ້ອຍໄດ້ມາເຫັນມັນ. ກຳພ້າ ແລະ ທ້າວນ້ອຍໄດ້ຟັນຫາງຂອງມັນຂາດ ແລະ ໄດ້ໃຊ້ມີດທີ່ແມ່ຂອງຕົນໃຫ້ມາສຽບເຂົ້າຫົວມັນຈົນຕາຍ. ຫຼັງຈາກທີ່ແມງງອດຕາຍແລ້ວ, ພວກເຂົາກໍໄດ້ຟ້າວເກັບເອົາໝາກມະຫັດຕະໄພ ເພື່ອທີ່ຈະໄປຊ່ວຍພໍ່ຂອງຕົນ. ທັງສອງເດີນທາງແບບບໍ່ພັກຜ່ອນຈົນມາຮອດເຮືອນຂອງຕົນ. ນ້ອຍໄດ້ເອົາໝາກມະຫັດຕະໄພທີ່ຕົນເອົາມາໃຫ້ພໍ່ຂອງຕົນ, ເຮັດໃຫ້ລຸງມີຟື້ນຈາກພິດ ແລະ ພວກເຂົາກໍຢູ່ນຳກັນຢ່າງມີຄວາມສຸກ.